ນະຄອນໄກສອນ ພົມວິຫານ ຈັດງານປະກວດນາງສັງຂານປະຈຳປີ ພ.ສ. 2568 ຢູ່ທີ່ສະໂມສອນຂອງນະຄອນໄກສອນ, ໂດຍແມ່ນນາງສາວ ກຸນທິດາ ສຸດທິຈັກ ໄດ້ຮັບເລືອກເປັນນາງສັງຂານປະຈຳປີ ພ.ສ. 2568. ວັນທີ 28 ມີນາ 2025 ຜ່ານມາ ທີ່ສະໂມສອນຂອງນະຄອນໄກສອນ ພົມວິຫານ ໂດຍການເຂົ້າຮ່ວມຂອງທ່ານ ກຸນາ ເຫຼື້ອມເທພາ ຮອງເລຂາພັກນະຄອນໄກສອນ ພົມວິຫານ ພ້ອມດ້ວຍການນຳຂອງນະຄອນ, ມີຄະນະຮັບຜິດຊອບງານ, ມວນຊົນພາຍໃນ ແລະ ກອງເຊຍຂອງນາງສາວຜູ້ເຂົ້າປະກວດເຂົ້າຮ່ວມ. ການຈັດງານຄັ້ງນີ້ ກໍເພື່ອເປັນການອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາດລາວ ທີ່ມີມາແຕ່ບູຮານນະການ ແລະ ເພື່ອເປັນການຄັດເລືອກເອົານາງສາວທັງເຈັດ ເປັນຕົວແທນຂອງລູກສາວພະຍາກະບິນລະພົມ, ເຊິ່ງເປັນທີ່ມາຂອງຕຸດສົງການບຸນປີໃໝ່ລາວ. ໃນການປະກວດຄັ້ງນີ້ ມີຜູ້ເຂົ້າຮ່ວມທັງໝົດ 19 ຄົນ ທີ່ເປັນຕົວແທນໃຫ້ແກ່ກຸ່ມບ້ານພັດທະນາທີ 5. ຜົນການປະກວດຊະນະເລີດ ໄດ້ແກ່ນາງ ກຸນທິດາ ສຸດທິຈັກ ມາຈາກຕົວແທນບ້ານດົງດຳດວນ ໄດ້ຮັບມົງກຸດ. ຮອງອັນດັບໜຶ່ງແມ່ນນາງ ພູວິມາລາ ວົງວິລາດ ມາຈາກຕົວແທນບ້ານນາເຊັງ. ຮອງອັນດັບສອງແມ່ນນາງ ປານີນຸດ ທຽມມາລາ ມາຈາກບ້ານສະພານເໜືອ ແລະ ໄດ້ຮັບລາງວັນຊົມເຊີຍຈຳນວນສີ່ຄົນ. ຂຶ້ນມອບລາງວັນຄັ້ງນີ້ ໂດຍທ່ານ ກຸນາ ເຫຼື້ອມເທພາ ແລະ ທ່ານນາງ ແສງທະວີ ປານປັນຍາ ຜູ້ຊີ້ນຳກຸ່ມພັດທະນາທີ 5 ຜັດປ່ຽນກັນຂຶ້ນມອບ.